ຕອນນີ້ກຳໄລເຮົາຢູ່ທີ່ 54 ຫຼຽນເນາະ, ດຽວເຮົາຈະເອົາກຳໄລມາສານຕໍ່ເນາະ. ຈະເກັບຕື່ມໃຫ້ໄດ້ຂຶ້ນໄປ 70 ຫຼຽນເນາະ, 70 ຫຼຽນ. ມາເບິ່ງກັນ. ຈະເດີນເງິນຢູ່ທີ່ ເອົາປາຍມັນເລີຍເນາະ 4 ຫຼຽນ. ມາເບິ່ງກັນ. ຢູ່ໃນກາບຊຸຍເນາະຕອນນີ້. ດຽວເປັນອໍເດີຕໍ່ໄປເລີຍເນາະ, ຈະເທຣດຕາມເທັກນິກ Balance of Power ເນາະ. Balance of Power ເທັກນິກ 800,000 ລ້ານ ເຊັ່ນເກົ່າເຊັ່ນເຄີຍເນາະ. ມາລຸ້ນເບິ່ງນຳກັນ ອໍເດີແລກເນາະ. ອໍເດີແລກມາເບິ່ງກັນ ສະຫຼັບລົງມາໄດ້ບໍ່? ຖ້າສະຫຼັບນີ້ຈະຊື້ເນາະ, ເທັກນິກຊີ້ລົງມາພ້ອມເນາະ. ຖ້າວ່າຊີ້ລົງມາແບບນີ້ເນາະ ຈະຊື້, ຖ້າວ່າຊີ້ຂຶ້ນຈະຂາຍເນາະ. ເປັນເທັກນິກທີ່ວ່າງ່າຍໆເນາະ. ມາຊື້ເລີຍ, ຈັດຊື້ຂຶ້ນໄປເນາະ. ມາ ອໍເດີແລກແຫກໝານໄດ້ບໍ່? ສະຫຼັບລົງມາງາມໆ ຂຶ້ນໄປເລີຍບາດນີ້. ດຽວມາລຸ້ນເບິ່ງນຳກັນເນາະ, ມີໄດ້ມີເສຍເນາະ ການເທຣດເນາະ. ຖ້າວ່າພາດເຮົາກະຊິບໍລິຫານຕົ້ນທຶນຂຶ້ນໄປເນາະ, ຖ້າວິນນີ້ໂອເຄເລີຍ. ນະ ຂຶ້ນມາງາມໆຂະໜາດນີ້ ໜ້າຊິບໍ່ມີບັນຫາເນາະ, ໜ້າຊິບໍ່ມີບັນຫາ. ດຽວເຮົາຊູມຂຶ້ນມາໃກ້ໆເນາະ. ມາ ງາມໆ ງາມໆ ອໍເດີແລກແຫກໝານ ຈັ່ງໃດ? ໂອເຄ ວິນມາເນາະ, ຕອນນີ້ 7.8 ແລ້ວເນາະ ຈາກ 54. ມາ ດຽວເອົາປາຍໄປເລີຍເນາະ, ເອົາປາຍໄປເລີຍ ພອດຊິງເລີຍ. ນີ້ເປັນກຳໄລເນາະ, ເຮົາແບ່ງປາຍມັນໄປເລີຍໄດ້ເນາະ. ຖ້າວ່າບໍ່ມີກຳໄລນີ້ ຄູນເງິນໄປເລື້ອຍໆນີ້ບໍ່ໄດ້ເນາະ. ມາ ຊື້ອີກບາດໜຶ່ງ. ຖ້າວ່າສະຫຼັບແບບນີ້ເນາະ ກາຣັນຕີເລີຍ ເທັກນິກເຮົາເຂົ້າໄດ້ແນ່ນອນເນາະ. ມາ ສະຫຼັບງາມໆໄດ້ບໍ່? ໂອ້ ລົງມາຊ້ຳເນາະ. ມາ ລົງໄດ້ກໍຂຶ້ນໄດ້ ຈັງຫວະນີ້ວ່າຈັ່ງໃດ? ຂຶ້ນໄດ້ ຂຶ້ນໄດ້. ໂອ້ ແຕ່ວ່າລົງມາຍາວເນາະ, ໂອກາດທີ່ຈະຂຶ້ນນີ້ເປັນໄປໄດ້ຍາກເນາະ, ເພາະວ່າແຮງຂາຍນີ້ 96% ແລ້ວເນາະ. ປໍ ລົງມາຍາວຂະໜາດນີ້ ໜ້າຈະຂຶ້ນບໍ່ໄດ້ແລ້ວເນາະ ອໍເດີນີ້. 1 ວິມີບໍ່? ສາມ ສອງ ປຶບ ບໍ່ມາຊ້ຳເນາະ. ນະ ຕອນນີ້ເຮົາຂາດທຶນເນາະ, ຈາກກຳໄລ 54 ເຫຼືອ 50 ເນາະ. ດຽວເຮົາຈະຄູນເງິນຂຶ້ນໄປ ນະ ຄູນເງິນຂຶ້ນໄປເນາະ. ເທັກນິກເຮົາຊີ້ຂຶ້ນມາແບບນີ້ເນາະ, ດຽວມາເບິ່ງກັນ. ຊີ້ຂຶ້ນມາເນາະ, ຈະຂາຍເນາະ, ຖ້າຊີ້ຂຶ້ນມາແບບນີ້ນະ ຂາຍເລີຍ. ຂຽວຜັກໂຕເນາະ, ຂຽວຜັກໂຕ. ມາເບິ່ງກັນ ຈະສາມາດລົງມາຕໍ່ໄດ້ບໍ່? ມາ ເຮົາຊິໄດ້ກຳໄລ ຫຼືວ່າເຮົາຊິເອົາກຳໄລມາຄືນຕະຫຼາດເນາະ ຮອບນີ້. ດຽວມາລຸ້ນເບິ່ງນຳກັນ. ສະຫຼັບແດງ ເອີຍຢະ ຈັ່ງຊັ້ນລະຫວາເນາະ. ສະຫຼັບລົງມາແບບນີ້ກະອຸ່ນໃຈເນາະ, ອຸ່ນໃຈ ອຸ່ນໃຈແບບນີ້. ກາຣັນຕີອໍເດີນີ້ ເພາະວ່າແທ່ງທຽນບໍ່ຄ່ອຍດີດເນາະ. ມາ ແຕ່ຖ້າວ່າດີດ ໄດ້ອໍອິນເນາະ. ສາມ ສອງ ປຶບ ນີ້ 66 ແລ້ວເນາະຕອນນີ້. ມາ ເອົາປາຍໄປອີກເຊັ່ນເກົ່າເຊັ່ນເຄີຍ. ວິນອໍເດີນີ້ກໍພັກເນາະ. ມາ ອໍເດີນີ້ຊື້ຕັ້ງແຕ່ 20 ວິເລີຍເນາະ. ເທັກນິກເຮົາຊີ້ລົງມາເນາະ, ຊີ້ລົງມາແບບນີ້ເນາະ. ມາ ໂອ້ ຄິດວ່າແທ່ງທຽນຕົວນີ້ເນາະ, ເບິ່ງຜິດໜ້ອຍໜຶ່ງເນາະ. ມາ ບໍ່ເປັນຫຍັງ, ເທັກນິກເຮົາຍັງຊີ້ລົງມາເນາະ. ຄິດວ່າສະຫຼັບແດງແລ້ວກໍເປັນຂຽວເນາະ, ລືມເຫັນແທ່ງທຽນຕົວນີ້ເນາະ. ຫວ່າງກີ້ນີ້ບໍ່ເຫັນແທ່ງທຽນເນາະ, ບໍ່ເປັນຫຍັງ, ຂຶ້ນໄດ້ ອໍເດີນີ້. ໂອ້ ເຮົາກົດໄວໂພດເນາະ 20 ວິ. ມາ ເປັນຂຽວເຮົາວິນ, ເປັນແດງເຮົາໄດ້ຄູນເງິນອີກ. ຂຶ້ນໄດ້ບໍ່? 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 ດຽວມາລຸ້ນໄປນຳກັນ 13 ວິສຸດທ້າຍນະ. ຂຽວໜ້ອຍກໍຂຽວ. ອໍ ເປັນແທ່ງທຽນຈົນບໍ່ເຫັນແທ່ງເລີຍເນາະ. ສີ່ ສາມ ສອງ ປຶບ. ໂອ້ ສະເໝີຊ້ຳເນາະ. ສະເໝີນີ້ຄູນເງິນສ່ຳເກົ່າເນາະ, ເດີນເງິນສ່ຳເກົ່າເນາະ, ບໍ່ໄດ້ຄູນເງິນ. ມາ ເປັນຂຽວນີ້ຈະຂາຍນະ, ເປັນຂຽວຈະຂາຍ, ເທັກນິກຊີ້ຂຶ້ນໄປພ້ອມເນາະ. ມາ ອໍເດີນີ້ວ່າຈັ່ງໃດ? ຂາຍເລີຍ ຂາຍເລີຍ ຂາຍເລີຍ. ມາ ລົງມາ ລົງມາ ລົງມາງາມໆໄດ້ບໍ່? ອໍເດີນີ້ວ່າຈັ່ງໃດ? ວ່າຈັ່ງໃດ ວ່າຈັ່ງໃດ ສະຫຼັບ ຂໍສະຫຼັບ ຂໍສະຫຼັບ. ໂອ້ ຂໍສະຫຼັບເພິ່ນອອກຕາມສີຊ້ຳເນາະ. ມາ ເວລາຍັງເຫຼືອຢູ່ ເຮົາຍັງມີໂອກາດ ເທື່ອມັນປ່ຽນໃຈດີດລົງມາໃຫ້ເຮົາ. ອໍ ຂຶ້ນເປັນຂຽວເນາະ. ມາ ຄູນເງິນຖ້າເລີຍ ອໍເດີນີ້ ຄູນເງິນຖ້າເລີຍເນາະ. ຮຽບຮ້ອຍເນາະ ອໍເດີນີ້ ບໍ່ວິນຈ້ອຍເນາະ. ມາ ໄມ້ຄູນເງິນເຮົາ ວ່າຈັ່ງໃດ ອໍເດີນີ້ ເທັກນິກບາລານ ອໍພາວເວີ 800,000 ລ້ານເຮົາ ເປັນສາມຂຽວນີ້ຈັກຂາເນາະ ສາມຂຽວບໍ່? ສາມຂຽວແດງໜຶ່ງຕ້ອງມາລະ. ວ່າຈັ່ງໃດ ວ່າຈັ່ງໃດ ເທັກນິກເຮົາຊີ້ລົງມາແລ້ວເນາະ. ໂອເຄ ຊື້ ມັນບໍ່ເປັນສາມຂຽວຄືເຮົາຄາດໄວ້ເນາະ. ມາ ເຮົາກໍເລີຍຕາມເທັກນິກຂອງເຮົາ ມັນສະຫຼັບແດງລົງມາ ເຮົາຊື້ຂຶ້ນໄປເນາະ. ຖ້າມັນຫຼິ້ນຄູ່ນີ້ເນາະ ໂອກາດທີ່ຈະແຈບນີ້ສູງເລີຍເນາະ. ຂາດທຶນເດ້ຕົວນີ້ເນາະ. ປາ ລົງມາຍາວເລີຍບາດນີ້. ຍາກ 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 ຊິຕາມເປົ້າກໍບໍ່ຕາມເນາະ. ມາ ຄູນເງິນອີກບາດໜຶ່ງ. ມາ ອອລອິນເລີຍ ໄມ້ສຸດທ້າຍເນາະ. ຖ້າວ່າວິນ ກຳໄລມາ 87.75 ຖ້າວ່າເສຍ ເຮົາບໍ່ເສຍຫຍັງເລີຍ ເຮົາຈະຢູ່ໂຕສ່ຳເກົ່າເນາະ ເພາະວ່າເຮົາເອົາກຳໄລມາເທຣດເນາະ ບໍ່ເສຍຫາຍຫຍັງເນາະ. ເທຣດແບບບໍ່ມີຄວາມສ່ຽງກໍຕົວນີ້ແຫຼະເນາະ ເອົາກຳໄລມາເທຣດເນາະ. ມາ ຊື້ ຕາມສູດເນາະ ສາມແດງຂຽວໜຶ່ງ ຊື້ອີກບາດໜຶ່ງ. ມາ ສາມແດງຂຽວໜຶ່ງຈະມາບໍ່? ອໍເດີນີ້ ສ່ວນເທັກນິກເນາະ ຖ້າຕາມເທັກນິກຈະຂາຍເນາະ ມັນຊີ້ຂຶ້ນໄປເນາະ. ມາ ຖ້າວ່າປິດແດງ ເທັກນິກເຮົາໄດ້ຜົນເນາະ ປິດຂຽວ ສູດເຮົາໄດ້ຜົນເນາະ ມັນສວນກັນແນ່ເນາະ. ມາ ເຮົາຕາມສູດເນາະ ອໍເດີນີ້ ວ່າຈັ່ງໃດ ຍໍໄດ້ບໍ່? 5 ວິສຸດທ້າຍ ສາມ ສອງ ໜຶ່ງ ນີ້ ສູດໄດ້ຜົນເນາະ. ເອີຍ ຂອງແທ້ ຂອງແທ້ ຂຶ້ນໄດ້ເນາະ. ແຕ່ລະແທ່ງນີ້ນິ່ງເບິດເນາະ. ເມື່ອກີ້ນີ້ທຳໃຈໄວ້ແລ້ວເນາະ ແຕ່ວ່າຂຶ້ນມາໄດ້ເນາະ. ນີ້ເຫັນບໍ່ ຈາກກຳໄລ 54 ເນາະ ຂຶ້ນມາ 87.75 ເນາະ ອັດຕາຊະນະຢູ່ທີ່ 50% ໃນຮອບນີ້ເນາະ. ເຮົາອອກໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດອໍເດີເນາະ ວິນມາສີ່ອໍເດີ ພາດສາມອໍເດີເນາະ ພາດສູງສຸດບໍ່ເກີນສອງໄມ້ເນາະ ວິນສູງສຸດກະບໍ່ເກີນສອງໄມ້ເຊັ່ນກັນເນາະ. ສະເໝີເນາະ ໄມ້ນີ້ສະເໝີເນາະ ຖືວ່າຄູນເງິນກະໄດ້ເນາະ. ອໍ ໄມ້ອອລອິນກີ້ນີ້ ເກືອບເນາະ ເກືອບເປັນສູນເນາະ ກຳໄລເນາະ. ກໍຖືວ່າເກືອບລັບ ແຕ່ກັບມາໄດ້ເນາະ. ຂໍຢ້ຳວ່າທ້າຍນີ້ເນາະ ທຸກການລົງທຶນມີຄວາມສ່ຽງ ແລະ ມີໄດ້ມີເສຍເນາະ. ໃຜທີ່ຢາກເທຣດມີກຳໄລແບບນີ້ເນາະ ຂ້ອຍຍິນດີໃຫ້ຄຳປຶກສາເນາະ ທັກມາປຶກສາສ່ວນໂຕໄດ້ເນາະ. ສຳລັບຄົນທີ່ສົນໃຈ ຂ້ອຍມີກຸ່ມໃຫ້ສຶກສາຟຣີເນາະ ໃຜທີ່ບໍ່ສົນໃຈບໍ່ເປັນຫຍັງເນາະ. ຂ້ອຍກະເທັກນິກບາລານອອບພາວເວີເນາະ ໃຜທີ່ສົນໃຈຍິນດີແບ່ງປັນໃຫ້ເນາະ ສຳລັບເທັກນິກ. ສຳລັບຄລິບນີ້ກະເທຣດໃຫ້ເບິ່ງເປັນກໍລະນີສຶກສາເນາະ ໃຜທີ່ຢາກລົງທຶນທາງດ້ານນີ້ ຄວນສຶກສາໃຫ້ດີໆກ່ອນລົງທຶນເນາະ. ຈັດໄປ.